ອັນນີ້ທາງຝັ່ງໄທເພິ່ນຮ້ອງຫຍັງພີ່ນ້ອງ? ມັນຫຍັງນີ້? ແຕ່ວ່າອາເຈົ້າບໍ່ນີ້? ອາເຈົ້າ. ໂອ້ ອາເຈົ້າສາມຄົນເລີຍ. ພໍ່ແມ່ນີ້ຄືຂົວຂ້າມນ້ຳເຊໂປນ ທີ່ວ່າຊາວບ້ານເຂົາເຈົ້າສ້າງຂຶ້ນມາເອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກຳລັງຈະເດີນທາງໄປໝູ່ບ້ານລຶກລັບພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍຢູ່ໃນທ່າມກາງຂຸນເຂົາ. ໝູ່ບ້ານນີ້ຍັງບໍ່ມີໃຜມາຈັກເທື່ອພີ່ນ້ອງເອີຍເນາະ. ບ່າວໂນດກັບທີມງານກໍມານຳກັນ ມື້ນີ້ມີບ່າວຄຸຍ ແລ້ວກໍບ່າວຄົມພີ່ນ້ອງເອີຍເນາະ ມານຳກັນສາມຄົນ. ຊ່ວງນີ້ບໍ່ໄດ້ໄປນຳ ຜອ ສີຫອມເພິ່ນພີ່ນ້ອງເອີຍ ເພາະວ່າບ່າວໂນດເຮັດວຽກປະຈຳແດ່ ກໍເລີຍວ່າບໍ່ມີເວລາໄປນຳເພິ່ນເນາະ. ໄປໄດ້ແຕ່ມື້ໜຶ່ງສອງມື້ ແລ້ວກໍຕ້ອງໄປເຮັດວຽກຄືນພີ່ນ້ອງເອີຍ. ສະນັ້ນ ຜອ ສີຫອມກໍ ເພິ່ນກໍໄປກັບທີມງານອື່ນແດ່ ແລ້ວກໍເພິ່ນໄປຜູ້ດຽວແດ່ພີ່ນ້ອງເນາະ. ເອົາໄວ້ເຮົາວ່າງໆ ເຮົາຊິໄປນຳກັນອີກພີ່ນ້ອງເອີຍເນາະ. ຖ້າເວລາຕົງກັນກໍຈະເດີນທາງໄປນຳກັນເນາະ. ນີ້ຄືເສັ້ນທາງທີ່ເຮົາຈະເດີນທາງໃນມື້ນີ້ພີ່ນ້ອງເນາະ. ນີ້ແມ່ນເສັ້ນທາງຫຼັກໆ ທີ່ວ່າເຮົາຈະໄປໝູ່ບ້ານລຶກລັບພີ່ນ້ອງ. ເປັນເສັ້ນທາງທີ່ວ່າຢູ່ທ່າມກາງຂຸນເຂົາແບບຊີ້ເລີຍເນາະ. ນີ້ ບໍ່ໄດ້ງ່າຍເດ້ພີ່ນ້ອງເອີຍ ກ່ອນຈະໄປໝູ່ບ້ານໝູ່ບ້ານໜຶ່ງໄດ້ເນາະ. ຖ້າວ່າຊ່ວງຝົນນີ້ໄປບໍ່ໄດ້ເລີຍນະ ເສັ້ນທາງເສັ້ນນີ້ເນາະ. ເອົາ ເດີນທາງກັນພີ່ນ້ອງ ດຽວບ່າວໂນດຖ່າຍບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມາຊົນນະບົດໃນແຖວເຂດນີ້ ເຮົາຕ້ອງມາຊ່ວງລະດູແລ້ງນະ. ຖ້າວ່າມາຖືກຊ່ວງຝົນນີ້ ໂອ້ ບອກເລີຍວ່າເສັ້ນທາງນີ້ໄປບໍ່ໄດ້ແນ່ນອນພີ່ນ້ອງເອີຍ. ຂະໜາດຊ່ວງແລ້ງຍັງເສັ້ນທາງປະມານນີ້ແຫຼະ ຕ້ອງໄດ້ຂຶ້ນພູຂຶ້ນໄປແບບຊີ້ແຫຼະພີ່ນ້ອງເອີຍເນາະ. ໄລຍະທາງແຕ່ນີ້ຫາບ້ານນີ້ກໍຊິຫຼາຍກິໂລເຕີບນະ. ໂອ້ ເບິ່ງຂຶ້ນພູເລີຍພີ່ນ້ອງເນາະ. ກະບໍ່ໄດ້ງ່າຍນະ ກ່ອນຈະຮອດອັນໝູ່ບ້ານໝູ່ບ້ານໜຶ່ງ. ປາໂທ້ ຊັນເລີຍແຫຼະພີ່ນ້ອງເອີຍເນາະ. ປາ ຍັງຂຶ້ນໄປອີກ. ໂອ້ ຖ້າຊ່ວງຝົນນີ້ມາບໍ່ໄດ້ແຫຼະ ແບບຊີ້ຍອມແຫຼະ. ຊ່ວງຝົນນີ້ບ່າວໂນດກໍບໍ່ມາຄືກັນແຫຼະ. ອັນນີ້ຈະເປັນຊ່ວງແລ້ງ. ໝູ່ບ້ານທາງເຂດນີ້ຈະເປັນໝູ່ບ້ານທາງເຂດເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ ຢູ່ທາງພາກໃຕ້ຂອງລາວ ທີ່ຕິດກັບຊາຍແດນລາວຫວຽດນາມພີ້ໃດ໋ພີ່ນ້ອງເອີຍ. ອອກມາທາງດ່ານລະໄລພີ້ແຫຼະເນາະ. ເປັນໝູ່ບ້ານທີ່ວ່າເດີນທາງຕາມພູຕາມຜາແບບຊີ້ໄປ. ແລະ ເຮົາກະມາກັບທີມງານກັນສາມຄົນມື້ນີ້ນະ ມີບ່າວຄົມ ບ່າວຄຸຍເນາະ. ນີ້ ບໍ່ງ່າຍນະພຸ້ນ ແຕ່ວ່າທາງເຂດນີ້ດີຢ່າງດຽວກໍຄືເຂົາມີໄຟຟ້ານະ ເຂົາມີໄຟຟ້າ ເຂົາມີສັນຍານໂທລະສັບຈາກຫວຽດນາມພີ່ນ້ອງ. ນີ້ເບິ່ງພູຜາທາງຂ້າງນີ້ ອັນນີ້ແຫຼະເສັ້ນທາງທີ່ເຮົາໄປນີ້ເນາະ ກໍຊິເລາະລຽບໄປຕາມພູຜາແບບຊີ້ພີ່ນ້ອງ. ນີ້ເຫັນບໍ່ ທາງເຮົາຂຶ້ນມາພຸ້ນ ທາງເຮົາຂຶ້ນມາກໍເປັນເສັ້ນທາງທີ່ວ່າຢູ່ຕາມຕີນພູໄປພີ່ນ້ອງເນາະ. ໂອ້ ເລາະລຽບໄປແບບນີ້ເລີຍນະ. ອ້າວ ເດີນທາງກັນຕໍ່ພີ່ນ້ອງ ມັນກໍບໍ່ງ່າຍ ກ່ອນທີ່ຈະຮອດໝູ່ບ້ານລຶກລັບ ໝູ່ບ້ານຊົນນະບົດໃນລາວເນາະ. ແຕ່ວ່າເສັ້ນທາງມັນນີ້ບັນຍາກາດມັນດີພີ່ນ້ອງ ເພາະວ່າເປັນເສັ້ນທາງທີ່ຢູ່ຕາມຕີນພູແດ່ ຂຶ້ນຫົວພູແດ່. ໂອ້ ຖ້າຖືກຊ່ວງຝົນນີ້ ທາງເຂດນີ້ນີ້ແມ່ນຕັດຂາດຈາກໂລກພາຍນອກເລີຍ ໄປມາຫາສູ່ກັນບໍ່ໄດ້ແຫຼະ ຖ້າຖືກຊ່ວງຝົນພີ່ນ້ອງເອີຍເນາະ. ຕ້ອງໄດ້ຊື້ຂອງຢູ່ຂອງກິນໄປປະໄວ້ຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເອີຍ. ສຳລັບຄົນໃນເມືອງເຮົານີ້ ເສັ້ນທາງແບບຊີ້ນີ້ເປັນເສັ້ນທາງທີ່ວ່າລຳບາກຫຼາຍພີ່ນ້ອງເນາະ. ແຕ່ວ່າສຳລັບຄົນໃນເຂດຊົນນະບົດ ເຂົາກໍຊິນເຄີຍແຫຼະກັບການໄປການມາແບບຊີ້ພີ່ນ້ອງ ກໍຖືວ່າເປັນເລື່ອງທຳມະດາເນາະ ຢູ່ໃນເຂດຊົນນະບົດນະ. ພີ່ນ້ອງ ຕອນນີ້ເຮົາສາມຄົນກໍພາກັນມາຮອດທາງເຂົ້າບ້ານແລ້ວ. ໝູ່ບ້ານນີ້ບ່າວໂນດກໍບໍ່ຮູ້ຄືກັນວ່າຊື່ໝູ່ບ້ານຫຍັງເນາະ ດຽວໄປຖາມຊາວບ້ານເຂົາກ່ອນ. ໂອ້ໂຫ ທາງລົງໄປ ທາງລົງໄປກໍຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາຊິມາຊ່ວງຝົນນີ້ຖືວ່າຕັດຂາດຈາກໂລກພາຍນອກເລີຍນະ. ຢູ່ຫວ່າງນີ້ແມ່ນຕັດຂາດຈາກໂລກພາຍນອກເລີຍ. ຊິວ່າງ່າຍມັນກໍບໍ່ງ່າຍພີ່ນ້ອງເອີຍເນາະ ຊິວ່າຍາກມັນກໍວ່າບໍ່ຍາກ. ຖ້າວ່າໃຜລຶ້ງເຄີຍໃນເສັ້ນທາງແບບຊີ້ ກໍຖືວ່າເປັນອັນນັ້ນແຫຼະເນາະ ເປັນເລື່ອງທຳມະດາແລ້ວແຫຼະເນາະ ໃນການໄປມາຫາສູ່ກັນ. ໂອ້ໂຫ ໄປ ຂຶ້ນໄປ ຝາກໄວ້ນີ້ແຫຼະ ຍ່າງຂ້າມເນາະ. ຕ້ອງໄດ້ຄ່ອຍໄປ ເສັ້ນທາງເຂົາເຈົ້າໄປຕາມຂຸນເຂົາແບບຊີ້ແຫຼະ. ຄືເຮືອນຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າຢູ່ໃນທ່າມກາງຂຸນເຂົາເລີຍພີ່ນ້ອງເອີຍເນາະ. ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍພີ່ນ້ອງເນາະ ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍ ຕ້ອງໄດ້ລະເບີດຫີນອອກ ຂຸດຫີນອອກພີ່ນ້ອງເອີຍ. ເພາະວ່າຢູ່ທາງເຂດນີ້ຈະເປັນພູທັງໝົດເລີຍນະ ເປັນພູແບບຊີ້ແຫຼະເນາະ. ນີ້ ເພິ່ນກໍອາໄສຢູ່ແບບຊີ້ພີ່ນ້ອງ. ບ້ານເພິ່ນນີ້ຈະບໍ່ມີໄຟຟ້ານະ ມີແຕ່ຫຼັກໄຟຟ້ານີ້ມາຮອດມາເຖິງຢູ່ ແຕ່ວ່າເພິ່ນຈະບໍ່ໄດ້ດຶງເຂົ້າ ເພິ່ນຈະໃຊ້ໂຊລາເຊວເອົາ. ມັນຈະເປັນເຮືອນຫຼັງເກົ່າເພິ່ນນະ ດຽວນີ້ເພິ່ນກຳລັງເຮັດເຮືອນຫຼັງໃໝ່. ເຖິງວ່າຈະຢູ່ຂ້າງໃນເລິກແບບຊີ້ ແຕ່ວ່າຊາວບ້ານເຂົາເຈົ້າກໍຍັງມີທຶນມີຮອນສ້າງເຮືອນສ້າງຊານເປັນຫຼັງໃໝ່ໄດ້. ອັນນີ້ຈະເປັນເຮືອນປູນເຮືອນຄອນກຣີດພີ່ນ້ອງເນາະ. ນີ້ ເປັນເຮືອນຊັ້ນດຽວນະ ເພິ່ນເຮັດ ກໍຖືວ່າ ໂອ້ ເສດຖະກິດຄອບຄົວເພິ່ນກໍຖືວ່າດີຢູ່ພີ່ນ້ອງ ແຕ່ວ່າກໍບໍ່ດີເທົ່າຄົນໃນເມືອງເຮົາດອກເນາະ. ຊົ່ວຊິໄດ້ເຮືອນແບບນີ້ກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ ກໍບໍ່ໄດ້ງ່າຍນະ. ເອົາ ດຽວຍ່າງເລາະໆເບິ່ງ ນີ້ແຫຼະກໍຄືບັນຍາກາດບ້ານເຮືອນຂອງຄົນລາວເຮົາໃນພູດອຍພີ່ນ້ອງເນາະ ກໍຊິຢູ່ແບບຊີ້. ອັນນີ້ກໍຈະເປັນຄອກໄກ່ຄອກເປັດພີ່ນ້ອງເນາະ ລ້ຽງເປັດລ້ຽງໄກ່ໄປພ້ອມນະ ເອົາໄວ້ຂາຍ ເອົາໄວ້ເຮັດຮີດພີ່ນ້ອງ ເອົາໄວ້ກິນນະ. ມີສວນຜັກນີ້ ສວນຜັກອໍແກນິກ ໃນສວນເພິ່ນກໍປູກໝາກຫຸ່ງພີ່ນ້ອງເອີຍເນາະ ໝາກສາລີ ໝາກນັດນະ ເປັນໝາກໄມ້ຕາມລະດູການ ທີ່ຊາວບ້ານເຂົາເຈົ້າແລ້ວຈາກໄຮ່ຈາກສວນ ຢູ່ໃນຫົວພູຫຍັງຕ່າງໆມາ ກໍມາເຮັດກະເສດກະສິກຳແບບຍ່ອມເຍົາຢູ່ໃນເຮືອນໃນຊານກັນນີ້ພີ່ນ້ອງເອີຍເນາະ. ຢູ່ແບບຊີ້ໄດ໋. ອັນນີ້ຈະເປັນເຮືອນລູກ ອັນນີ້ເຮືອນລູກຜູ້ວ່າສ້າງຄອບຄົວໃໝ່. ອັນນີ້ຈະເປັນເຮືອນແມ່ນີ້ເນາະ. ຕາມກ້ອງຕະຫຼາງເຂົາເຈົ້າເຫັນໄມ້ແບບຊີ້ ເປັນໄມ້ແບບຊີ້ ເຂົາເຈົ້າຈະບໍ່ໄດ້ຂາຍນະ ເຂົາຈະເອົາໄວ້ເຮັດເຮືອນເຮັດຊານໃຫ້ລູກໃຫ້ຫຼານເຂົາເຈົ້າພີ່ນ້ອງເນາະ. ນີ້ ແບບສະບາຍໆ ພີ່ນ້ອງ ບໍ່ໄດ້ເສຍຄ່າໄຟຟ້າ ບໍ່ໄດ້ເສຍຄ່ານ້ຳ ບໍ່ໄດ້ເສຍຄ່າໂທລະສັບນະ ຢູ່ທາງນີ້ນະ. ເພິ່ນຈະຢູ່ແບບຕາມແບບທຳມະຊາດເລີຍນະ. ນ້ຳນີ້ກໍຄືນ້ຳລິນ ນ້ຳລິນນີ້ເພິ່ນຕໍ່ມາແຕ່ຫົວພູພຸ້ນເດ້ພີ່ນ້ອງເອີຍ ນີ້ເນາະ. ໃຊ້ໄດ້ ນ້ຳນີ້ໃຊ້ໄດ້ປົກກະຕິເລີຍນະ ເກືອບຕະຫຼອດປີພີ່ນ້ອງ ນ້ຳນີ້ນະ. ອັນນີ້ທາງຝັ່ງໄທເພິ່ນຮ້ອງຫຍັງພີ່ນ້ອງ ມັນຫຍັງນີ້ ແຕ່ວ່າທາງບ້ານບ່າວໂນດຈະຮ້ອງວ່າມັນແກ້ວເດີພີ່ນ້ອງ ຫຼືວ່າມັນແກ້ວມັນດ້າງພີ່ນ້ອງເອີຍເນາະ. ແຕ່ວ່າຝັ່ງໄທເພິ່ນຮ້ອງມັນຫຍັງພີ່ນ້ອງ ຄອມເມັນແດ່ເດີ. ອັນນີ້ຊາວບ້ານເຂົາຈະປູກເອງ ປູກແບບທຳມະຊາດນະ ບໍ່ໄດ້ໃສ່ປຸຍພີ່ນ້ອງເອີຍ ມັນຈະບໍ່ງາມແດ່ ເຫັນບໍ່? ແຕ່ວ່າແຊບ ມັນເທົ່ານີ້ນີ້ແຊບ ແຊບເນາະ ນີ້ເນາະ ປູກເອງເລີຍນະ. ຕາມນີ້ກໍຊິເປັນໄຮ່ເປັນສວນເພິ່ນນະ ມີເປັນສວນໝາກມີ້ ເປັນສວນຂະໜຸນນຳໄດ໋ພີ່ນ້ອງເອີຍເນາະ. ໝາກຂະໜຸນນີ້ເຫັນບໍ່ເນາະ ໝາກຂະໜຸນ ເປັນໝາກກ້ວຍພີ່ນ້ອງ ຢາງບົງຢູ່ທາງນັ້ນເຫັນບໍ່ ຂຽວໆ ຕັ້ງສຳລາບນີ້ເປັນຢາງບົງທັງໝົດເລີຍນະ. ນີ້ ມາເບິ່ງສວນເພິ່ນ ໂອ້ ອໍແກນິກອີ່ຫຼີພີ່ນ້ອງເອີຍ. ບໍ່ໄດ້ໃສ່ປຸຍເຄມີເດີພີ່ນ້ອງ ບໍ່ໄດ້ໃສ່ປຸຍເຄມີນະ ເຂົາຈະໃສ່ແຕ່ປຸຍຄອກນະ ຢູ່ທາງເຂດນີ້. ນີ້ ໝາກສີດາພີ່ນ້ອງ ໝາກຝຣັ່ງ ໝາກນັດພີ່ນ້ອງ ນີ້ຈະເປັນໝາກນັດນະ ນີ້ເຫັນບໍ່? ໂອ້ ຄັກເລີຍນະ ອັນນີ້ຈະຄືໝາກນັດເພິ່ນ ໝາກສັບປະລົດພີ່ນ້ອງ ໝາກສັບປະລົດ ໝາກສັບປະລົດ ອໍແກນິກເລີຍ ປູກແລ້ວກິນຕະຫຼອດເລີຍພີ່ນ້ອງນະ ມີແຕ່ມາເສຍຫຍ້າອອກຊື່ໆ ເພິ່ນເສຍຫຍ້າອອກນະ. ແລ້ວກໍປູກມັນໄປພ້ອມໄດ໋ ເພິ່ນປູກມັນສຳປະຫຼັງພີ່ນ້ອງ ແຊມກັນໄປ. ເອົາ ອັນນີ້ກໍຄືສວນຄືໄຮ່ຂອງຄົນໃນເຂດພູດອຍ ຢູ່ໃນປະເທດລາວເຮົາ ຢາກຄືກັບຢູ່ເຂດພູດອຍທາງຝັ່ງໄທບໍ່ພີ່ນ້ອງເນາະ? ຖ້າຄືກັນກໍຄອມເມັນແດ່ເດີພີ່ນ້ອງເອີຍ. ສຳບາຍດີ ເບັນຊວນ. ຊວນ. ອາເຈົ້າບໍ່ນີ້? ອາເຈົ້າ. ໂອ້ ອາເຈົ້າສາມຄົນເລີຍ. ພໍ່ແມ່ນີ້ໄປໄຮ່ແລ້ວ. ໂດຍ ອາເຈົ້ານັ້ນອ້າຍ ອາເຈົ້ານັ້ນນະແອມ. ໂອ້ ເປັນລູກອ້າຍນ້ອງກັນນະ. ແກມີແມ່ລະ ແກສົ່ງ. ເພິ່ນນີ້ເປັນແມ່ ກໍເລີຍວ່າຕ້ອງເອົາລູກເອົາຫຼານຢູ່ເຮືອນ ແລະຜູ້ເປັນພໍ່ເປັນແມ່ເຂົາເຈົ້ານີ້ໄປໄຮ່ໄປສວນໝົດແຫຼະເນາະ. ເປາະຈະໄລ່ແຫຼະ ພໍ່ແມ່ເຂົາເຈົ້ານີ້ ເປາະຈະໄລ່ ເປາະປີໄດ. ອັນນີ້ຈັກໜ້ອຍກໍເຂົາກໍໄປຮຽນຮູ້ເຮັດວຽກຊ່ອຍພໍ່ຊ່ອຍແມ່ເຂົາພີ່ນ້ອງ. ເອົາ ເປາະ ເປາະ. ອີມາອີກບໍ່ຮູ້ພາສາ ບໍ່ຮູ້ພາສາລາວເນາະ. ຂ້ອຍກໍບໍ່ຮູ້ພາສາປະໂກະຄືກັນ. ອັນນີ້ກໍບໍ່ຮູ້ຄືກັນນະ ໄດ້ນ້ອຍໆ ພີ່ນ້ອງ. ເພິ່ນກໍບໍ່ຮູ້ພາສາລາວຫຼາຍ ເພິ່ນໄດ້ພາສາລາວນ້ອຍໆ. ໂຕນີ້ເມື່ອກ່ອນນີ້ຈະເປັນສວນກາເຟເຂົາເດີພີ່ນ້ອງເນາະ. ອັນນີ້ຈະເປັນສວນກາເຟນະ ເມື່ອກ່ອນຊາວບ້ານເຂດນີ້ເຂົາຈະປູກກາເຟຂາຍພີ່ນ້ອງ. ແລ້ວກາເຟມັນບໍ່ມີລາຄາພີ່ນ້ອງເນາະ ຫຼືວ່າລາຄາມັນຕົກຕ່ຳ ຊາວບ້ານເຂົາເລີຍປ່ຽນໃໝ່ນະ ປ່ຽນໃໝ່ມາປູກເປັນຢາງບົງພີ່ນ້ອງ. ອັນນີ້ຄືຕົ້ນຢາງບົງນະ. ຫຼາຍຄົນຖາມວ່າ ຕົ້ນຢາງບົງນີ້ເປັນຕົ້ນແນວໃດ ບ່າວໂນດນີ້? ອັນນີ້ແຫຼະພີ່ນ້ອງ ຕົ້ນຢາງບົງ. ສ່ຳນີ້ຍັງບໍ່ທັນໄດ້ໃຫຍ່ພໍເດ້ພີ່ນ້ອງເນາະ. ປະມານ 6 ຫາ 7 ປີ ຊາວບ້ານເຂົາເຈົ້າຈຶ່ງຈະຕັດມັນໃຫ້ມັນໃຫຍ່ກວ່ານີ້ກ່ອນພີ່ນ້ອງ. ສ່ຳນີ້ຍັງນ້ອຍນະ ສ່ຳນີ້ຍັງນ້ອຍ. ເປັນຕົ້ນແບບຊີ້ແຫຼະ ຊາວບ້ານເຂົາເຈົ້າຈະປອກເອົາເປືອກນີ້ ຖາກເອົາເປືອກນີ້ໄປຂາຍນະ ຖາກເອົາເປືອກນີ້ໄປຂາຍ. ນີ້ ລາຄາແຕ່ທ້າຍປີເມື່ອກີ້ ບ່າວໂນດໄປຖາມແຖວເຊໂປນ ຖືກຢູ່ 18,000 ກີບພີ່ນ້ອງເນາະ ຖືກຢູ່ 20 ກວ່າບາດ ເປັນເງິນໄທນະ. ເປືອກຢາງບົງນີ້ ເຂົາຈະເອົາໄປເຮັດທູບ ເຮັດທູບຫອມພີ່ນ້ອງ ຫຼືວ່າເອົາໄປເຮັດເຄື່ອງຢາງຕ່າງໆນະ. ອັນນີ້ຈະເປັນຕົ້ນກາເຟ ປູກແຊມກັນພີ່ນ້ອງເອີຍເນາະ ຂາຍກາເຟແດ່ ຂາຍຢາງບົງແດ່. ຕໍ່ລຽບລົງໄປນີ້ຈະແມ່ນສວນຢາງບົງກັບສວນກາເຟ ແລ້ວກໍເປັນສວນມັນພ້ອມເດ້. ເຂົາຈະປູກແຊມໆໃສ່ກັນ ປູກເປັນສວນປະສົມປະສານເລີຍພີ່ນ້ອງເອີຍເນາະ. ພຸ້ນ ອັນນັ້ນຈະເປັນພູ ສາຍພູຫຼວງນະ ທີ່ວ່າຂັ້ນລາວຫວຽດນາມພີ່ນ້ອງ. ແຕ່ວ່າຢູ່ຂ້າງເທິງນັ້ນເພິ່ນຈະເປັນໄຮ່ເພິ່ນແຫຼະ ຢູ່ຂ້າງເທິງຈະເປັນໄຮ່ແດ່ ຈະເປັນສວນແດ່ພີ່ນ້ອງ. ແລະເຫັນເປັນພູຫົວໂລ້ນແບບຊັ້ນນັ້ນ ຊາວບ້ານເຂົາເຈົ້າຈະບໍ່ໄດ້ຖາງນະ ເປັນພູທີ່ວ່າຖືກຝົນເຫຼືອງພີ່ນ້ອງເນາະ ສານເຄມີແຕ່ສະໄໝສົງຄາມນະ. ເຫັນເປັນພູຫົວໂລ້ນແບບຊັ້ນນະພີ່ນ້ອງເອີຍເນາະ ເປັນຝົນເຫຼືອງເດ້ໂຕນະເນາະ. ບ້ານເຮົາຊິຂ້າມໄປນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງແມ່ນ້ຳພີ່ນ້ອງ ກໍຄືແມ່ນ້ຳເຊໂປນນັ້ນເອງເນາະ. ຊາວບ້ານເຂົາເຈົ້າຈະຢູ່ເລາະລຽບຕາມແມ່ນ້ຳນີ້. ໝູ່ບ້ານນີ້ຈະແມ່ນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກນະ ບໍ່ມີໄຟຟ້າ ບໍ່ມີນ້ຳປະປາພີ່ນ້ອງ ບໍ່ມີສັນຍານໂທລະສັບ. ແຕ່ວ່າວິຖີຊີວິດຊາວບ້ານເຂົາເຈົ້າກໍຢູ່ໄດ້ພີ່ນ້ອງເນາະ ເພາະວ່າທາງເຂດນີ້ເຂົາຈະຢູ່ກັບການກະເສດ ເຮັດກະເສດກໍຄືຫຼັກໆ ສິນຄ້າຫຼັກໆ ສິນຄ້າປະຈຳໝູ່ບ້ານເຂົາເຈົ້າ ຫຼືວ່າສິນຄ້າປະຈຳທ້ອງຖິ່ນທີ່ບ່າວໂນດໄປແຕ່ລະໝ່ອງກໍຄືມັນຕົ້ນພີ່ນ້ອງ ໃນຊ່ວງນີ້ເນາະ ເປັນມັນຕົ້ນ ເປັນມັນສຳປະຫຼັງແບບຊີ້. ກ່ອນຈະໄດ້ມາຂາຍຢູ່ທາງຟາກບ່ອນນີ້ກໍບໍ່ໄດ້ງ່າຍພີ່ນ້ອງເນາະ ເພິ່ນຕ້ອງໄດ້ໃຊ້ແພນະ. ທາງນີ້ເຂົາຈະບໍ່ໃຊ້ເຮືອກັນ ເຂົາຈະໃຊ້ແພ ແພໄມ້ພຸງໄມ້ພາງນີ້ແຫຼະພີ່ນ້ອງເອີຍເນາະ ເອົາໃສ່ເຄື່ອງແລ້ວກໍຂ້າມນ້ຳເຊໂປນມາເນາະ. ອັນນີ້ກໍຄືສິນຄ້າຫຼັກໆເພິ່ນນະ ກ່ອນຈະໄດ້ນະ ກະສອບໜຶ່ງນີ້ ໄດ້ຢູ່ປະມານ 40 ກິໂລ ຫາ 50 ກິໂລພີ່ນ້ອງ ກະສອບໜຶ່ງນະ. ມັນເຂົາເຈົ້ານີ້ຫົວບັກໃຫຍ່ບັກໃຫຍ່ເລີຍ. ດິນທາງນີ້ຈະເປັນດິນທີ່ວ່າດີພີ່ນ້ອງເນາະ ຄັກ ດິນງາມ ດິນເຂົາເຈົ້ານີ້ ແມ່ນໝົດເລີຍ. ເຂົາເຈົ້າເອົາຂຶ້ນມາປະໄວ້ນີ້ກໍຄືເຂົາຖ້າໃຫ້ລົດທີ່ວ່າຈະມາແກ່ເອົາໄປ. ທາງເຂດນີ້ເຂົາຈະໃຊ້ລົດໄຖຊິງພີ່ນ້ອງ ລົດຊິງ ລົດໄຖຫັ້ນເນາະ ເປັນລົດຂັບເຄື່ອນສີ່ລໍ້ນະ ໂຟວິນມັນຍັງໄດ້ຄົບຕົວນະ. ເຂົາຈະໃຊ້ແບບຊີ້ ເພາະວ່າຖ້າໃຊ້ລົດໄຖອັນຄໍຍາວນີ້ໃຊ້ບໍ່ໄດ້ພີ່ນ້ອງເອີຍເນາະ ທາງມັນຍາກຫຼາຍ ທາງມັນໄປນຳຫີນນຳຜາເນາະ. ເອົາ ທາງມັນຈະເປັນແບບຊີ້ ເວລາເຮົາລົງມາໝູ່ບ້ານເພິ່ນນະ ເສັ້ນທາງນະ ຈະມີຫີນແບບຊີ້ເຕັມເລີຍ. ທາງເຂດນີ້ເຂົາໃຊ້ລົດໄຖຊິງ ແລ້ວກະຈະເປັນອັນນັ້ນ ຈະເປັນລົດຈັກ ລົດຈັກຫວຽດນາມ ຈະໃຊ້ງ່າຍໆ ພີ່ນ້ອງເນາະ ສະດວກສະບາຍ ແປງລົດກໍງ່າຍນະ. ແມ່ນ້ຳເຊໂປນນີ້ກໍເປັນແມ່ນ້ຳສາຍຫຼັກໆ ທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ໃນເຂດນີ້ ເປັນນ້ຳກິນນ້ຳດື່ມ ເປັນບ່ອນຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ເປັນແຫຼ່ງນ້ຳສາຍຫຼັກນະ. ຍັງເປັນແມ່ນ້ຳທີ່ວ່າອຸດົມສົມບູນພີ່ນ້ອງເນາະ. ປານີ້ ໂອ້ ໂຕບັກໃຫຍ່ບັກໃຫຍ່ເລີຍ ຢູ່ທາງເຂດນີ້ນະ. ການຂົນສົ່ງເຂົາເຈົ້າທາງເຂດນີ້ນີ້ ແມ່ນເຂົາເຈົ້າຈະໃຊ້ລົດຈັກນະ ຂົນມາແຕ່ເຮືອນແຕ່ຊານພີ່ນ້ອງ ຂົນມາແລ້ວ ແລ້ວກະໃສ່ແພ ໃສ່ແພໄມ້ ໄມ້ພຸງໄມ້ພາງທີ່ເຂົາເຈົ້າປະດິດຄິດແຕ່ງເອງແຫຼະພີ່ນ້ອງເນາະ ຂ້າມມານ້ຳເຊໂປນເນາະ. ຂ້າມມາພາກເບື້ອງນີ້ ກໍໃຫ້ຜູ້ຢູ່ເບື້ອງນີ້ຂົນຂຶ້ນແບກຂຶ້ນພີ່ນ້ອງເອີຍເນາະ. ອັນນີ້ຄືວິຖີຊີວິດຊາວບ້ານເຂົາເຈົ້າຢູ່ທາງເຂດນີ້ນະ. ຊ່ວງນີ້ເຂົາເຈົ້າກໍຂາຍມັນ ເຮົາຈະເຫັນວິຖີຊີວິດແບບຊີ້ຫຼາຍພີ່ນ້ອງເນາະ ຕາມລຳແມ່ນ້ຳເຊໂປນນະ ຕາມລຳແມ່ນ້ຳເຊໂປນນະ. ນີ້ຄືຂົວຂ້າມນ້ຳເຊໂປນ ທີ່ວ່າຊາວບ້ານເຂົາເຈົ້າສ້າງຂຶ້ນມາເອງໃນຊ່ວງລະດູແລ້ງ. ຖ້າວ່າຖືກຊ່ວງຝົນ ນ້ຳກະຈະພັດໄປຈົນໝົດເລີຍນະ ນ້ຳກະຈະພັດໄປໝົດເລີຍພີ່ນ້ອງເອີຍເນາະ. ເປັນຫວ່າງທີ່ວ່າເດັກນ້ອຍເຂົາເຈົ້າອາບນ້ຳ ເຂົາເຈົ້າຫຼິ້ນນ້ຳຢູ່ນີ້ພີ່ນ້ອງເອີຍເນາະ. ເດັກນ້ອຍຢູ່ທາງເຂດນີ້ນີ້ ເຂົາຈະລອຍນ້ຳເກັ່ງນະ ນ້ຳສ່ຳນີ້ນີ້ເຂົາບໍ່ຢ້ານເລີຍນີ້. ແຕ່ວ່າສຳລັບເຮົານີ້ ນ້ຳຫວ່າງນີ້ນີ້ຖືວ່າເລິກເຕີບເລີຍພີ່ນ້ອງເອີຍ. ລິບຫົວບ່າວໂນດເນາະ ຢູ່ຫວ່າງນີ້ນີ້. ແຕ່ວ່າເດັກນ້ອຍຢູ່ທາງເຂດນີ້ນີ້ ໂດດນ້ຳຕ່ອມໆໆພຸ້ນແຫຼະເນາະ. ໂອ້ໂຫ ຄ່ອຍໆຍ່າງໄປ ເລິກເຕີບນະເນຍ. ໂອ້ ເລິກເຕີບແມ່ນ ແຮ່ງລອຍນ້ຳບໍ່ເປັນຊ້ຳ. ໂອ້ຍ ອີ່ຫຼີ ເດັກນ້ອຍນີ້ 5 ປີ 6 ປີນີ້ລອຍເປັນໝົດເລີຍ. ເຂົາເກັ່ງເລີຍເນາະ ເຂົາຢູ່ໃກ້ນ້ຳເນາະ. ແມ່ນ ໄອ້ໂນດນີ້ເພິ່ນຢ້ານນ້ຳ ບໍ່ໄດ້ຢູ່ໃກ້ນ້ຳ ແບບວ່າຕອນຍັງນ້ອຍແລ້ວບໍ່ໄດ້ເຄີຍ ບ້ານບໍ່ໄດ້ຢູ່ໃກ້ນ້ຳ ແລ້ວຢ້ານ ບໍ່ເຄີຍລອຍນ້ຳຈັກເທື່ອ. ພີ່ນ້ອງ ປ່ຽນແຜນໃໝ່ເນາະ ເພາະວ່າເຮົາຂຶ້ນມາຮອດບ້ານເພິ່ນແລ້ວແຫຼະ ຊາວບ້ານເພິ່ນບໍ່ຢາກໃຫ້ຖ່າຍເນາະ ເພິ່ນອາຍເຮືອນຊານເພິ່ນ ແລ້ວກະອາຍສະຖານທີ່ທີ່ວ່າເພິ່ນຢູ່ພີ່ນ້ອງເອີຍ. ກໍເລີຍວ່າບໍ່ໄດ້ພາກັນຖ່າຍຄລິບຊ້ຳ ມາຮອດບ້ານແລ້ວພີ່ນ້ອງ ຕ້ອງຂໍໂທດຂໍອະໄພນຳ. ແຕ່ຖ່າຍແຕ່ທາງເຂົ້າມາກັບເຮືອນໜ້ອຍໜຶ່ງ ແລ້ວກະວິຖີຊີວິດຊາວບ້ານເຂົາເຈົ້າຕາມແມ່ນ້ຳເຊໂປນຫັ້ນແຫຼະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ EP ນີ້ເນາະ. ກໍຕ້ອງຂໍໂທດນຳພີ່ນ້ອງທີ່ວ່າບໍ່ໄດ້ເຂົ້າໄປຮອດໝູ່ບ້ານເພິ່ນເນາະ. ເອົາໄວ້ EP ໜ້າ ດຽວເຮົາຈະເຂົ້າມາລົມກັບນາຍບ້ານເພິ່ນກ່ອນ ແລ້ວຈຶ່ງຊິເຂົ້າມາຖ່າຍທຳໃໝ່ອີກເທື່ອໜຶ່ງພີ່ນ້ອງເອີຍເນາະ. ເອົາ EP ນີ້ກໍຕ້ອງຂໍລ່ຳລາໄປກ່ອນພີ່ນ້ອງ ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ.